ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ. ມື້ນີ້ກະສາວນາງກະຢູ່ບ້ານດົງມະແງວ ບ້ານສາວນາງເອງ ພໍ່ແມ່ພີ່ນ້ອງ. ສາວນາງກະຊິມາຖ່າຍ ມາຖາມອາຍຸລາວ ວ່າເປັນຈັ່ງໃດມາຈັ່ງໃດ ລາວຢູ່ກັບລູກລາວ ຊີວິດຄອບຄົວກິນຢູ່ແບບໃດ ພໍ່ແມ່ພີ່ນ້ອງ ການຫາເງິນຫາທອງເນາະ ເພາະວ່າລາວກະຢູ່ນຳລູກສອງຄົນ ເປັນຈັ່ງໃດ ສາວນາງຄືບໍ່ເຫັນເມຍລາວ ຈັກໄປທາງໃດ ສາວນາງກະບໍ່ຮູ້ຄືກັນ ພໍ່ແມ່ພີ່ນ້ອງ ຢູ່ໃກ້ກັນຊື່ໆ. ສາວນາງກະຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງນຳກັນເລີຍ ພໍ່ແມ່ພີ່ນ້ອງ ວ່າເປັນຈັ່ງໃດມາຈັ່ງໃດ ຊີວິດຄອບຄົວເພິ່ນ ເພິ່ນຢູ່ລ້ຽງລູກລ້ຽງເຕົ້າ ນ້ອງເພິ່ນຢູ່ແນວໃດກິນແນວໃດເນາະ. ສາວນາງກະຜ່ານໄປຜ່ານມາກະບໍ່ໄດ້ຖາມລາວ ບໍ່ໄດ້ຄ່ອຍພໍ້ກັນ ພໍ່ແມ່ພີ່ນ້ອງ ລາວກະຫາຢູ່ເອົາລູກໄປຊັ້ນ ແລ້ວກະໄປຊົມໄປເບິ່ງໄປຕິດຕາມໄປຖາມໄປໄຖ່ນຳກັນເລີຍ ພໍ່ແມ່ພີ່ນ້ອງ ວ່າລາວເຮັດຫຍັງຢູ່ຫຍັງໄປຈັ່ງໃດມາຈັ່ງໃດເນາະ. ສາວນາງກະຊື້ໝີ່ ຊື້ໝາກເຜັດ ຊື້ຫຍັງນັ້ນແຫຼະ ເງິນທາງແມ່ໃຈດີເພິ່ນ. ສາວນາງເຂົ້າປະຕູເພິ່ນ. ນາງມາຜູ້ດຽວ ນາງມວຍເພິ່ນໄປຫາງູ. ກົກອັນນີ້ລາວເປັນໝາກເລີຍ ເປັນໝາກໝົດແລ້ວ ພໍ່ແມ່ພີ່ນ້ອງເນາະ. ເປັນໝາກ. ລາວປູກໝາກຖອກໝາກຖົ່ວ ພໍ່ແມ່ພີ່ນ້ອງພຸ້ນ. ມັນກຳລັງເປັນໝາກເດ້ນີ້ ໝາກຖົ່ວລາວ ຈັກໜ້ອຍລາວກໍໄດ້ຂາຍແລ້ວນີ້. ໂອ້ ປູກໝາກໝອກໝາກໂມ ປູກໝາກຖົ່ວ. ເອົ້າ ສາວນາງກໍເວົ້າຜິດແລ້ວ ພໍ່ແມ່ພີ່ນ້ອງ ປູກໝາກໂມວ່າປູກໝາກຖົ່ວ ພໍ່ແມ່ພີ່ນ້ອງ. ຜູ້ ປ້າ ປູກໝາກແຕງພ້ອມຫະ. ລາວປູກໝາກແຕງໝາກຖົ່ວ. ລາວບໍ່ໄດ້ຢູ່ຊື່ໆເນາະ. ຜູ້ ໝາກແຕງລາວກໍປູກ. ເຮັດຫຍັງເດ້ເນາະ ຫົດໝາກຖົ່ວ. ໂດຍ ໂດຍ. ສະບາຍດີລະ. ສະບາຍດີ ສະບາຍດີຢູ່. ອ້າຍລາວຫົດໝາກຖົ່ວ ລາວປູກໝາກຖົ່ວ ປູກຜັກ. ເອົາ ຢ່າແລ້ວຫົດຫະ ແລ້ວແລ້ວ. ໂດຍ ໂດຍ ປູກເບິດສອງສວນເນາະ ຜັກບົ້ງຜັກເບັ້ງລາວກໍມີ. ພໍໄດ້ກິນນີ້ແຫຼະ ສາວນາງເອີຍ. ໂດຍ ໂດຍ ຮອດໄດ້ຂາຍ. ສະບາຍດີອ້າຍ. ສະບາຍດີ. ໂດຍ ໂດຍ ໂດຍ. ສະບາຍດີ. ຫົດໝາກຖົ່ວ. ຫົດໝາກຖົ່ວ. ຖົ່ວນັ້ນແຫຼະ. ອັນນີ້ຂະໜົມລະ. ຮ້ອນ ເອົາຂະໜົມໃຫ້ນ້ອງເພິ່ນກ່ອນ. ຮ້ອນແຮງ. ໂດຍ ໂດຍ ໂດຍ. ອາກາດຮ້ອນຂະໜາດ. ຫັ້ນ ນົມກະກ່ອງດຽວນີ້ ເອົາລະຂະໜົມ. ພໍແລ້ວ ຂະໜົມມັກແທ້ຂະໜົມ. ໝີ່ໄຂ່ເດ້ນີ້ລະ ມັນແຕກນະ. ຂອບໃຈເດີ. ມັນແຕກເດີລະເດີ. ມັນແຕກເດີ ມັນແຕກ ແຕກເດີ ໄຂ່ ໄຂ່ດິບ. ແຕກເດີ. ໝີ່ກັບອັນນັ້ນ ນ້ຳຕານກັບໝາກເຜັດ. ນັ່ງລົງ ນັ່ງລົງ ນັ່ງລົງ. ມານັ່ງລົງແມ່ນີ້ ກິນດູຂະໜົມນະ. ນັ່ງລົງ ນັ່ງລົງ ນັ່ງລົງ. ກິນດູຫະ ແຊບບໍ່? ແຊບບໍ່? ຮະ ແຊບບໍ່? ໂອ້ຍ ແຊບແທ້ ມັກແທ້. ອ້າວ ອັນນັ້ນຄືໄປລີ້ຢູ່ທາງຫຼັງພຸ້ນ ອັນນັ້ນ. ຢາກອາຍກອງເດ້ ສາວນາງ. ອ້າວ ຢາກອາຍກອງໜ້ອຍໜຶ່ງເດ້. ມານັ່ງພີ້ລະ ລີ້ເຮັດຫຍັງນະ? ຢາກອາຍ ຢາກອາຍກອງ. ເວົ້າ ເພິ່ນບໍ່ຢາກໃຫ້ນັ້ນເດ້ ເພິ່ນບໍ່ໃຫ້ເຂົ້າກອງເດ້. ເພິ່ນອາຍກອງ. ອາຍແຕ່ໄດ້ມາແລ້ວ. ອາຍໄປຢູ່ທາງຫຼັງພຸ້ນ. ໂອ້ຍ ເປັນໃດ ຫາເງິນຫາຄຳແນວໃດຄຸມື້ນີ້ອ້າຍ? ກໍບໍ່ໄດ້ຫາແຫຼະ ສາວນາງ ມັນກໍໄປໃສກໍບໍ່ໄດ້ ຄາລູກນັ້ນແຫຼະ. ໄປໃສກໍປູກເຄື່ອງນີ້ແຫຼະ ປູກຖົ່ວປູກຫຍັງນີ້ແຫຼະວ່າ. ພໍໄດ້ຂາຍ ພໍໄດ້ໃຫ້ລູກຊື້ກິນເນາະ. ໂດຍ ໂດຍ. ໂອ້ ພໍໄດ້ຊື້ກິນນີ້ແຫຼະ ພໍໄດ້ ຂະໜົມໃຫ້ລູກຫັ້ນແຫຼະ. ພໍໃຫ້ລູກນົມກິນວ່າ. ໂດຍ. ກໍມັນເປັນຫັ້ນນະ ພໍໄດ້ໄປຂາຍວ່າ. ໂອ້ຍ ມັນກໍເປັນແຫຼະ ນີ້ມັນກໍຈໍເປັນດອກເປັນນັ້ນແຫຼະຕິ. ສາວນາງເອີຍ ເປັນໄດ້ກໍຈະທຸແລ້ວ ຈັ່ງວ່າ ພໍໄດ້ຂາຍຊື້ຂະໜົມໃຫ້ລູກກິນວ່າ. ຄວາມຄິດນະ. ໂດຍ ເງິນຄຳກໍຄືວ່າບໍ່ໄດ້ໄປຫາເລີຍແຫຼະເນາະ. ບໍ່ໄດ້ໄປຫາແລ້ວ ສາວນາງເອີຍ ເງິນຊິບໍ່ມີແລ້ວ ເງິນຄຳຊິ ຖືວ່າໄປບໍ່ໄດ້ເລີຍເນາະ ອ້າຍ. ໂດຍ ໄປບໍ່ໄດ້. ຄາລູກນີ້ນະ ລູກສອງຄົນນີ້ແຫຼະ ໄປໃສກໍບໍ່ໄດ້. ເອົາ ຂໍໂທດຂໍອະໄພເດີອ້າຍ ເຮົາຊິຖາມວ່າຄາລູກ ບັດເອື້ອຍລາວໄປທາງໃດຊະ? ສາວກວຍບໍ? ໂດຍ. ເພິ່ນປະແລ້ວ ເພິ່ນບໍ່ເອົາ ເພິ່ນປະແລ້ວ ປະເຮົາ ເພິ່ນບໍ່ເອົາ. ອ້າວ ເພິ່ນບໍ່ເອົາແລ້ວ ເພິ່ນປະແລ້ວ. ປະຄັກແລ້ວບໍ່ບາດນີ້? ປະຄັກແລ້ວ ເພິ່ນຈັ່ງວ່າບໍ່ເອົາແລ້ວ. ເພິ່ນກໍໂທມາຫາເຈົ້າຢູ່ບໍ່ອ້າຍ? ບໍ່ໄດ໋. ບໍ່ໄດ້ໂທມາເລີຍບໍ? ບໍ່ໄດ້ໂທເລີຍ. ເຮົາກໍບໍ່ຈັກ ເຮົາກໍບໍ່ໄດ້ສົນ ບໍ່ໄດ້ ຈັ່ງວ່າແຫຼະ ເພິ່ນບໍ່ມັກເນາະ. ເພິ່ນຊິໂທມາຫຍັງ ເພິ່ນບໍ່ມັກເນາະ. ຢ້ານວ່າແບບວ່າໂທແບບເງິນຄຳພໍໄດ້ຊ່ອຍລູກແດ່ ພໍໄດ້ຊ່ອຍລ້ຽງລູກ. ບໍ່ນາ ບໍ່ໄດ້ໂທໄປໃສ. ເຮົາກໍບໍ່ຈັກຊິເວົ້າ ເຮົາກໍເວົ້າຫຼາຍກໍຄືເວົ້າແຫຼະ. ໂດຍ ໂດຍ. ຢູ່ໄປນີ້ແຫຼະ ເຮົາກໍຢູ່ໄປຕາມມັນເກີດນີ້ແຫຼະ ສາວນາງເອີຍ. ໂດຍ. ຢູ່ໄປຕາມມັນເກີດຂຶ້ນນີ້ແຫຼະ ເຮັດຈັ່ງໃດ ມັນເກີດແລ້ວກໍຢູ່ໄປວ່າ. ມັນກໍບໍ່ຢາກໃຫ້ເກີດເນາະ. ໂຍ ບໍ່ຢາກໃຫ້ເກີດແລ້ວ ເກີດເສຍແລ້ວ ມັນເກີດແລ້ວ ເຮົາກໍຢູ່ໄປ. ກໍສົງສານນ້ອງເພິ່ນສອງຄົນນີ້ແຫຼະ. ໂດຍ ເພາະວ່າບໍ່ຈັກ ເຮົາກໍບໍ່ຈັກແນວຊິເວົ້າ ເຮົາກໍຢູ່ໄປແບບນີ້ແຫຼະ. ເຂົາກໍບໍ່ຈັກຫຍັງ ກໍລຳບາກ ແບບເງິນຄຳເຈົ້າກໍແບບໄປຫາບໍ່ໄດ້ນີ້ແຫຼະເນາະ. ໂດຍ. ໄປຫາ ເຂົ້ານ້ຳຈຳປາເດ້ຊະ ອ້າຍ ເຈົ້າກິນຢູ່? ເຂົ້ານ້ຳກໍມື້ນັ້ນນະ ບ່າວຊຽງມາໃຫ້ມື້ນັ້ນນະ. ບ່າວຊຽງເພິ່ນມາໃຫ້ເຂົ້າສານ ກໍດີໃຈແຮງແລ້ວ ມື້ນັ້ນເພິ່ນມາໃຫ້ ພໍດີບໍ່ມີເຂົ້າກິນພໍດີເດ້ມື້ນັ້ນນະ. ກໍພໍດີບ່າວຊຽງມາໃຫ້ຈຸບເຈືອ ຈັ່ງວ່າເພິ່ນໃຫ້ສອບໜຶ່ງ. ໂອ້ 50 ກິໂລເພິ່ນໃຫ້. ໂດຍ ໂດຍ. ເຮົາກໍ ໂອ້ ດີໃຈເລີຍ ມື້ນັ້ນບ່າວຊຽງມາໃຫ້. ເຮົາກໍຈັກຊິຫາແນວໃດເດ້ວ່າ ເຂົ້າກິນກໍບໍ່ມີບາດນີ້ວ່າ ຈັກຊິຫາຢືມໃຜເດ້ວ່າ ເຂົ້າກິນບໍ່ມີ ແຕ່ພັດເຫັນບ່າວຊຽງມາໃຫ້ພໍດີ. ເຮົາກໍ ໂອ້ ສາທຸແລ້ວວ່າ ເພິ່ນມາໃຫ້. ຖືວ່າຫຼັກໆກໍຄືເຂົ້າກິນເນາະອ້າຍ. ໂດຍ ເຂົ້າກິນແຫຼະ ຈຸດ ເພາະວ່າ ໜັກທີ່ສຸດແຫຼະເຂົ້າກິນ. ຫາບໍ່ໄດ້ເນາະ. ໂດຍ ໂດຍ. ຄານຳລູກ ບໍ່ແມ່ນເຮົາຫາບໍ່ໄດ້ເນາະ. ໂດຍ ຄານຳລູກ ບໍ່ແມ່ນເຮົາຫາບໍ່ໄດ້ ແຕ່ວ່າຢາກປະໄປນຳ ພັດ ຈະປະໄວ້ນຳໃຜ ສາວນາງ ຄືເປັນນີ້ແຫຼະນະ. ໄປຕີງໃສ່ກໍ ໄປໃສກໍຕີງ ໄປກໍບໍ່ໄດ້ ໄປໃສກໍ ແບບວ່າບໍ່ມີບ່ອນປະ ຂໍໂທດຂໍອະໄພເດີ ນຳແມ່ເຖົ້ານຳແມ່ເຈົ້າເດ້ຊະ. ໂອ້ຍ ເພິ່ນກໍຄອບຄົວເພິ່ນ ສາວນາງເອີຍ ເພິ່ນກໍພໍແຮງແຫຼະ ເພິ່ນກໍ ເພິ່ນບໍ່ໄດ້ດອກ. ແບບເຮົາກໍບໍ່ຢາກເອົາພາລະໃຫ້ເພິ່ນເນາະ. ໂດຍ ເຮັດໄດ້ຊະ ເຮົາກໍ ໂອ້ ຈັກແນວ ເຮົາກໍ ຈັກແນວຊິເວົ້າ ເຮົາກໍ ແນວກໍເວົ້າບໍ່ໄດ້ເນາະ. ໂດຍ ເວົ້າບໍ່ໄດ້. ໂດຍ. ເຮັດໄດ້ ໂດຍ ສາວນາງ ໂອ້ ຈັກແນວ ເຮົາກໍລຳບາກແຮງເລີຍ ຂ້ອຍກໍຈັກເວນກຳຫຍັງ ແຕ່ວ່າປີນີ້ ຄືເວົ້າງ່າຍ ຖືວ່າເວນກຳໜັກແຫຼະ ສາວນາງເອີຍ ຄືວ່າກໍເປັນຈັກແນວໃດ ແຕ່ວ່າຊີວິດນີ້ ແຕ່ວ່າມີແຕ່ບັນຫາເກີດມາຕະຫຼອດ. ອຸກໃຈຂອງເຮົາ ຈັກແນວຊິເວົ້າຈັ່ງວ່າ. ບ່ອນຢູ່ບ່ອນພັກກໍຖືວ່າໂອເຄເນາະ. ໂດຍ ພໍໄດ້ຢູ່ພໍໄດ້ພັກ ແຕ່ເງິນຊື້ເຂົ້າຊື້ນ້ຳ ແລະເຮົາໄປທາງໃດບໍ່ໄດ້ ຄາລູກເນາະ. ໂດຍ. ຖືວ່າຄອບຄົວນີ້ຖືວ່າເພິ່ນບໍ່ເອົາເຈົ້າແລ້ວເນາະ. ບໍ່ເອົາ ເພິ່ນບໍ່ເອົາແລ້ວ. ເພິ່ນບໍ່ເອົາ ເພິ່ນປະແລ້ວ ເວົ້າງ່າຍ. ປະຄັກເນາະບາດນີ້. ໂດຍ ເພິ່ນປະຄັກ ຕອນນັ້ນກໍຄິດວ່າຫວັງວ່າເພິ່ນຍັງຊິມາເນາະອ້າຍ. ໂດຍ. ເພິ່ນປະຄັກແລ້ວ ເພິ່ນບໍ່ເອົາ. ເຮົາກໍຢູ່ໄປແບບນີ້ແຫຼະ ສາວນາງເອີຍ ຢູ່ນຳບ້ານນຳເມືອງເພິ່ນນີ້ແຫຼະ. ໂດຍ ໂດຍ. ຢູ່ນຳ ເຮັດຈັ່ງໃດຊະ ເຮົາກໍຢູ່ໄປ. ຖືວ່າຄັນມີແບບວ່າຜູ້ຢາກຊ່ອຍກໍແບບຊ່ອຍເລື່ອງເຂົ້າເລື່ອງນ້ຳ ເຮົາກໍຈະທຸເນາະ. ໂດຍ ຈະທຸແລ້ວ ມີຜູ້ຊ່ອຍເອົາເຂົ້າມາໃຫ້ກິນກໍຈະທຸແລ້ວ. ເຂົ້າກິນແຫຼະຈຸດໜັກ ຈຸດໜັກແຮງທີ່ສຸດແຫຼະ ເຂົ້າກິນ ສາວນາງເອີຍ. ມີເຂົ້າກິນຍັງໄຄແນ່ໜ້ອຍໜຶ່ງເດ້. ໂດຍ ໂດຍ ກໍ ຍັງໄຄແນ່ ໜ້ອຍໜຶ່ງ. ສົງສານນ້ອງເພິ່ນກໍຍັງນ້ອຍເນາະ ຜູ້ນັ້ນກໍ ໂດຍ ນ້ອຍ ບັດນີ້ບັດເດັກນ້ອຍຊ່ຳນີ້ ແບບເວົ້າງ່າຍໆ ກຳລັງແບບເຂົາກິນຂະໜົມເຂົ້າຕົ້ມເນາະ. ໂດຍ ລຳບາກອີ່ຫຼີໄດ໋. ໂອ້ ກຳລັງກິນແຫຼະຊ່ຳນີ້ ສາວນາງເອີຍ ກຳລັງ ເຂົາບໍ່ຮູ້ວ່າມີບໍ່ມີ. ແຊບບໍ່ລະ? ໂດຍ ແຊບບໍ່? ຍັງບໍ່ເຫັນຮູ້ທີບຫຍັງແຫຼະ ສາວນາງ. ວ່າ ໂອ້ ແຊບເນາະ. ຍັງບໍ່ເຫັນ ເອີ ຮູ້ທີບຫຍັງ. ຫາເງິນຫາຄຳກໍບໍ່ໄດ້ ເຮົາກໍຈັກປຸກໂຈ. ມັນກໍປັນຫາໂຕບໍ່ມີບ່ອນປະລູກກັບແມ່ ໂດຍ ເພິ່ນກໍເຖົ້າເນາະ ເຖົ້າແລ້ວ ເພິ່ນກໍຄອບຄົວເພິ່ນ ຄອບຄົວເພິ່ນ ເພິ່ນກໍ ໂອ້ຍ ບໍ່ໄດ້ດອກ ເຮົາກໍຊິໄປເອົາພາລະໃຫ້ເພິ່ນກໍບໍ່ໄດ້ເນາະ. ໂດຍ ຍາກເນາະ ຈັກເຮັດຈັ່ງໃດ ຢູ່ໄປນີ້ແຫຼະ ປູກຜັກປູກຫຍ້າໄປນີ້ແຫຼະ ສາວນາງເອີຍ ປູກຖົ່ວແຕງໄປແບບນີ້ແຫຼະ ເຮັດໃດ ໂດຍ ພໍໄດ້ກິນ ພໍໄດ້ຢູ່ ພໍໄດ້ລ້ຽງຄອບຄົວນີ້ແຫຼະ ລ້ຽງລູກລ້ຽງເຕົ້ານີ້ແຫຼະ ພໍໄດ້. ສົມມຸດວ່າເຮົາປູກໝາກຖົ່ວ ມັນກໍຊິໄດ້ແຕ່ແບບເຮົາຊື້ໝາກເຜັດແປ້ງນົວ ຊື້ຂະໜອກຂະໜົມ ຊື້ແນວກິນໃຫ້ລູກເນາະ. ໂດຍ ແຕ່ເຂົ້ານີ້ມັນກໍຊິບໍ່ພໍຊື້ ບໍ່ພໍຊື້ ຄິດວ່ານະອ້າຍ. ແມ່ນ ພໍໄດ້ແຕ່ຊື້ຂະໜົມໃຫ້ລູກກິນນັ້ນແຫຼະ. ໂດຍ ໂດຍ ຂາຍຖົ່ວກໍ ຖ້າມັນຊິ ຢ້ານແຕ່ມັນຊິບໍ່ເປັນຄືນຳຖົ່ວກໍ ຈັ່ງວ່າແຫຼະ ຢູ່ໄປວ່າ. ຈັກຊິວ່າແນວໃດແຫຼະ ເຈົ້ານາງ ໂດຍ ກໍເວົ້າບໍ່ໄດ້ ເພາະວ່າເຮົາກໍຜ່ານກ່ອນເຈົ້າຄືກັນຈຸດນີ້ເນາະ. ໂດຍ ມັນຫາກ ກໍຄືວ່າ ຈັກວ່າມັນຊິເລື່ອງອຸກ ອຸກ ເລື່ອງອຸກ ຄືເຈົ້ານາງ ແບບວ່າ ມັນຄືເວົ້າແຫຼະເນາະ ຄົນເຮົາເນາະ. ໂດຍ ໃຜເປັນໃຜເນາະ. ແມ່ນ ໃຜເປັນໃຜ ຄືໄປເບິ່ງເຮົານີ້ຄືສະບາຍໃຈ ຄືເຈົ້າເບິ່ງຂ້ອຍນີ້ກໍ ແມ່ນ ແຕ່ໃຈຂ້ອຍນີ້ ໃນໃຈນີ້ ໂອ້ຍ ຂະໜາດໄດ໋ ສາວນາງ ເລື່ອງໃຈນີ້ນະ ແບບອຸກອັ່ງຫັ້ນນະ. ໂດຍ ໂດຍ ແຕ່ວ່າ ຄືເວົ້າແຫຼະ ມັນຄົນເຮົາຫັ້ນຍັງຫັນໃຈຢູ່ເນາະ. ໂດຍ ມັນໃຈບໍ່ຂາດນະ ໂດຍ ມັນກໍສູ້ໄປ. ເອີ ສູ້ໄປ ໂດຍ ສູ້ໄປ. ໂດຍ ບາງເທື່ອຄິດມາ ບາງເທື່ອມັນຕ່ຳເນາະ ບາງເທື່ອມັນ ໂດຍ ທໍ້ຕ່ຳເດ້ ບາງເທື່ອມັນຄິດເດ້ ເທື່ອຕ່ຳໃຈເດ້ ສາວນາງເດ້. ໂດຍ ໂດຍ ແຕ່ວ່າກໍຢ່າ ສູ້ໄປ ວ່າຄິດນະ ສູ້. ເພາະວ່າໃນຊີວິດຂອງເຈົ້າ ເຮົາເບິ່ງນີ້ຫັ້ນ ສູ້ແບບສູ້ເພື່ອລູກ. ໂດຍ ເຈົ້າກໍໄດ້ ໂດຍ ໂດຍ ຄົນທຸກຄົນມັນມີ ໂດຍ ລູກເຮົາກໍເນາະ. ໂດຍ ສູ້ເພື່ອລູກນັ້ນແຫຼະ ແມ່ນກໍ ຄັນລູກໄດ້ກິນກໍມີຄວາມສຸກ ຜູ້ເປັນພໍ່ນີ້ກໍພູມໃຈແຫຼະ ສາວນາງ ຄັນລູກໄດ້ກິນແບບພູມໃຈ ວ່າງ່າຍຊະ ກິນແບບຂະໜົມຂະຕົ້ມແບບຫາໄດ້ມາຫັ້ນນະ ຊື້ໃຫ້ຢູ່ ໃຫ້ລູກກິນຫັ້ນນະ ສາວນາງ. ໂດຍ ພູມໃຈທີ່ສຸດ ບໍ່ໄດ້ນັ້ນດອກ ພໍ່ນະບໍ່ໄດ້ກິນກໍຢ່າ ແຕ່ລູກໄດ້ກິນວ່າ. ໂດຍ ຢ່າມັນພໍ່ນະວ່າ ໂດຍ ແຕ່ລູກໄດ້ກິນອີ່ມແລ້ວພໍ. ເຂົ້າໃຈຜູ້ເປັນພໍ່ເປັນແມ່ເນາະ. ໂດຍ ລ້ຽງລູກກໍບໍ່ຕິເພິ່ນ ໂດຍ ຕິໂຕແລ້ວ ເຮົາກໍໄດ້ ຢູ່ສູ້ໄປວ່າ. ນັ້ນແຫຼະ ຈັກແນວຊິວ່າອ້າຍເອີຍ ເຮົາກໍໄດ້ ຈັກມັນຊິເປັນໄປຕໍ່ໄປ ຈັກອະນາຄົດຕໍ່ໄປຈັກເປັນແນວໃດ ຍັງບໍ່ຈັກ ຍັງບໍ່ຮູ້. ເບິດແລ້ວ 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 ປັດຍື່ນໃຫ້ ໂອ້ ເບິດແລ້ວ ກິນເບິດແລ້ວຜູ້ ເອົາໃໝ່ ແກະໃໝ່ເດ້ ແຊບບໍ່? ວ່າ ເບິດແລ້ວເນາະ ມັກແທ້ຂະໜົມ ກິນເບິດແລ້ວ. ເຮົາກໍຊື້ ໂອ້ ປີຈັງ ຊື້ອັນນັ້ນ ມີໝາກເຜັດ ມີນ້ຳຕານ ມີແປ້ງນົວ ນ້ຳມັນພ້ອມ ມາທອດໄຂ່ກັບໝີ່ ເອົາໄວ້ພໍໄດ້ໃຫ້ເຈົ້າກິນກັບລູກ. ໂດຍ ໂດຍ ຂອບໃຈແລ້ວເຈົ້ານາງເອີຍ. ມື້ແລງກິນນີ້ແຫຼະ ມື້ແລງ ກິນໄຂ່ກິນໝີ່ແຫຼະ ມື້ແລງ. ເຂົ້າງ່າຍກິນກັບຫຍັງມື້ນີ້? ມື້ນີ້ບໍ່? ໂດຍ ກິນໄຂ່ເຈົ້ານາງເອີຍ. ຄືສ່ວນຫຼາຍຈະບໍ່ໄດ້ກິນໂຮງອາຫານ ຈະມັນແພງເຈົ້ານາງເອີຍ. ເລື່ອງກິນໂຮງອາຫານນີ້ບໍ່ໄດ້ຍາກແລ້ວ ຈະກິນເສຍມັນແພງ. ໂດຍ ບໍ່ມີເງິນຊື້. ໂດຍ ກິນໝີ່ກິນໄຂ່ໄປໄຄແນ່ ມັນຖືກແນ່ວ່າ. ກິນໝີ່ກິນໄຂ່ໄປໄຄແນ່ວ່າ. ຊື້ແນວອື່ນມັນກໍແພງກວ່ານີ້ເນາະ. ໂດຍ ຄັນໄຂ່ກໍຍັງວ່າເຕີບໜຶ່ງແລ້ວນະ ເຕີບໜຶ່ງ ມື້ນີ້ ໄຂ່ກໍສອງໜ່ວຍ 5000 ເນາະ. ໂດຍ ສອງໜ່ວຍກໍບາດນີ້ແພງ ໄຂ່ກໍໜ່ວຍໜຶ່ງ 3000 ເດ້. ໄຂ່ໄກ່ກໍແພງຊຸມື້ນີ້ເນາະ. ໂດຍ ໂດຍ ຕອນນັ້ນເຈົ້າກໍຊິຕຸ້ຍກວ່ານີ້ ຕອນນີ້ ໂຍ ຄົນໃສ່ແນວຄິດ ໃສ່ແນວຄິດຫຼາຍເນາະ ຄືວ່າໃຜກະທ້ວງຫຼາຍຄົນຢູ່ ແບບຄືຈ່ອຍແທ້ບໍ່ຈ່ອຍແນວໃດເນາະ ເວົ້າຄົນ ໂດຍ ໝູ່ໜຶ່ງຜູ້ອຸກເນາະ ເຮົາເວົ້າ ໂດຍ ເຂົາຢູ່ກໍຟັງຫັ້ນນະ. ໂດຍ ເຂົາເບິ່ງຫຼາຍຄົນຢູ່ ທ້ວງຂ້ອຍຈ່ອຍຫັ້ນນະ ຂ້ອຍກໍວ່າເຈົ້າຈ່ອຍຕອນນີ້ ວ່າຈ່ອຍແຮງເລີຍ ເຂົາວ່າ ເຂົາເບິ່ງ ເຂົາທ້ວງຫຼາຍຄົນຢູ່ ທ້ວງຂ້ອຍນະ ໂຍ ອຸກ ເຮົາອຸກແບບມັນໃຊ້ແນວຄິດຫຼາຍ ເຂົາວ່າ ແຕ່ລະຄືນແຕ່ລະວັນ ຈົນຊິໄປນອນພຸ້ນແຫຼະ ສະນາງເອີຍ ມັນນອນກໍບໍ່ຫຼັບ ວ່າງ່າຍ ໃຈມັນຄິດຕິເນາະ. ໂດຍ ວ່າແລ້ວກໍມັນຄິດຫັ້ນນະ. ໂດຍ ໂດຍ ບໍ່ຄິດກໍພໍຄິດ ສະນາງ ມັນຕ່ຳໃຈຫັ້ນນະ ສະນາງເອີຍ. ແມ່ນ ມັນກໍເລີຍເຈັບປະສາດ ວ່າງ່າຍ ໃຊ້ຫົວ ເຈັບປະສາດ ຈັກເມັດ ໂອ້ ເວນກຳວ່າ ຈັກແນວ. ໃຫ້ກິນນົມອີກເວີຍ ກິນນົມບໍ່? ໂອ້ຍ ໂອ້ຍ ປ້າເມືອເປັນນ້ອງເອື້ອຍຄຳປະ ໄປບໍ່? ມາຢູ່ນຳເອື້ອຍຄຳບໍ່? ຮະ? ຊິເຮັດໃດ ເຮົາກໍມີເງິນຢູ່ 50 ພັນ ມາໃຫ້ເຈົ້າຊື້ຂະໜົມໃຫ້ລູກອ້າຍເອີຍ. ເງິນທາງອັນນັ້ນ ໂດຍ ເງິນທາງແມ່ໃຫຍ່ໃຈດີເພິ່ນ ມີເພິ່ນອັນນັ້ນໃຫ້ ມາໃຫ້ເຈົ້າກັບໄຂ່ກັບຫຍັງນີ້ແຫຼະ. ໂດຍ ໂດຍ ໂດຍ. ອັນທາງປ້ານ້ອຍ ແລ້ວກະທາງດຣາມາ ແລ້ວກະເອື້ອຍຄຳປຸ້ຍ. ໂດຍ ໂດຍ ໂດຍ. ໃຫ້ເຈົ້າອວຍພອນໃຫ້ເພິ່ນອ້າຍເອີຍ. ໂດຍ ໂດຍ ຂອບໃຈຫຼາຍເດີເອື້ອຍເດີ ທີ່ເອົາມາໃຫ້ເປັນໄຂ່ເປັນໝີ່ໃຫ້ລູກໃຫ້ຫຼານກິນ ນີ້ກະຂໍໃຫ້ເຈົ້າຢູ່ດີມີແຮງ ແລ້ວກະມີຄວາມສຸກ ສຸກກາຍສຸກໃຈ ໃຫ້ຢູ່ເຢັນເປັນສຸກເດີເອື້ອຍເດີ ໃຫ້ມີຄອບຄົວຕະຫຼອດຊີວິດຕໍ່ໄປ ມີຄວາມສຸກ. ສາທຸ ສາທຸ. ແຊບບໍ່ເອີຍ? ນົມກໍກິນເບິດແຫຼະ ເບິດບາດ ໄດ້ແຫຼະນີ້ ເບິດຄັກແນ່ບາດນີ້ ເບິດຄັກແລ້ວ ເພິ່ນກິນຄັກແລ້ວເນາະ. ມານັ່ງພີ້ນາເຮີ້ຍ. ປູກຜັກ ປູກຜັກບົວ ປູກຜັກຫອມພ້ອມເນາະ ມີຜັກບົ້ງພ້ອມ. ໂດຍ. ເຈົ້າກະຖືວ່າເຈົ້າກະດຸນະ. ໂຍ ເຮັດໄປແລ້ວ ສະນາງເຮັດຊະ ຢູ່ເຮັດກິນໄປ ເຮົາໄປ ມັນບໍ່ງ່າຍຊະ ບໍ່ປູກພັດຈັກຊິກິນຫຍັງຫັ້ນນະ ປູກມາພັດແບບເຮົາກໍຍັງພໍໄດ້ແກ່ຫັ້ນນະ ສະນາງເອີຍ. ໂດຍ ພໍໄດ້ກິນ. ໂດຍ. ເຮົາແບບບໍ່ໄດ້ຂາຍ ໄດ້ກິນໄດ້ຂາຍເນາະ. ໂດຍ. ຄັນວ່າມັນເຫຼືອກິນເຮົາກໍໄດ້ຂາຍ. ໂດຍ. ນັ້ນແຫຼະ ເຮົາກໍແບບວ່ານັ້ນນະ ແບບປູກໄປວ່າ ພໍໄດ້ກິນ. ໂດຍ ມັນກໍດີແລ້ວ ເຈົ້າກໍບໍ່ ເຈົ້າກໍເປັນຄົນດຸຢູ່ ຄັນຖ້າວ່າແບບບໍ່ຍາກນີ້ ເງິນຄຳກໍຄືຊິບໍ່ຂາດໃຊ້ຢູ່. ອັນເມຍເວົ້າບໍ່ດຸເດ້ ເມຍວ່າຕິຂີ້ຄ້ານເດ້ ເວົ້າເດ້. ໂອ້ຍ ຄ້ານເຮົານັ້ນໄດ໋ ໂອ້ຍ ເມຍຫັ້ນນະ ໂດຍ ເຮົາຂີ້ຄ້ານ ເຮົາບໍ່ເຮັດໄດ໋. ແຕ່ທີ່ເຮົາກໍຖືວ່າ ສ່ວນຕົວເຮົານີ້ຖືວ່າເຮົາກໍແມ່ນວ່າຍອມຜູ້ເຈົ້າດອກ. ໂດຍ ໂດຍ ເຮົາກໍເຮັດຊ່ຳເຮົາເຮັດໄດ້ເນາະ. ຊ່ຳເຮົາເຮັດໄດ້ ເຮົາກໍ ອັນນັ້ນ ໂດຍ ສະນາ ໂດຍ ຄືເວົ້າຫັ້ນແຫຼະ. ຊ່ຳເຮັດໄດ້. ເອີ ເກືອບບໍ່ມີເຂົ້າກິນເນາະ ໂຍ ບໍ່ມີກະ ພວກນີ້ບໍ່ຮູ້ເນາະ ຊ່າງກະຮູ້ກະຊິຕັກມາ ອັນນັ້ນກະຊິໃຫ້ຢູ່ ຄັນຂ້ອຍຮູ້ກໍໄດ້ ຄັນແບບວ່າຂາດເຂີນຫັ້ນ. ດີທໍ້ ຈັ່ງວ່າດີທໍ້ ບ່າວຊຽງມາໃຫ້ ເພິ່ນໃຫ້ 50 ກິໂລເລີຍ. ໂອ້ ເຮົາກໍດີໃຈເລີຍມື້ນີ້. ເອີ ເຮົາກໍດີໃຈແລ້ວ ໂອ້ ມາໃຫ້ຊິເຂົ້າເບິດພໍດີເດ້ມື້ນັ້ນນະ. ເອີ ຈັກຊິໄປຫາຂໍໃຜເດ້ວ່າ ໂດຍ ເຂົ້າກິນກໍເບິດນີ້ວ່າ ໄປຫາຂໍພັດບ້ານເມືອງກໍຄືເວົ້າຫັ້ນແຫຼະ. ໂດຍ ເຮົາບໍ່ມີເງິນໃຜຊິໃຫ້ເນາະ ເວົ້າແລ້ວກໍ ແມ່ນ ແມ່ນ ເຮົາກໍຕ້ອງມີເງິນໃຫ້ເພິ່ນ ເພິ່ນຈຶ່ງໃຫ້. ໂດຍ ໂດຍ ຫາກຄັນແບບວ່າຂະໝັງຄັງຄາແຫຼະ ໄປຫາເຮົາໂລດ ເພາະວ່າອັນນັ້ນ ບາງທີເຮົາກໍເນາະ ເຮົາກໍບໍ່ຮູ້ວ່າມີບໍ່ມີຫັ້ນນະ ບາງທີ ໂດຍ ເຮົາກໍຄິດວ່າ ເອີ ເຈົ້າກໍມີກິນຢູ່ຫັ້ນນະ. ຄັນວ່າແບບບໍ່ມີ ແບບຂະໝັງແຮງ ເຈົ້າບໍ່ຈັກທາງໄປຫັ້ນນະ ໄປຫາເຮົາ ເອີ ນ້ອງນົງເອີຍ ມາ ຂ້ອຍບໍ່ມີເຂົ້າກິນ ເຮົາກໍບໍ່ວ່າຊິວ່າຢາກໃຫ້ເຈົ້າຢືມດອກ ເຮົາກໍຊິຕັກໃຫ້ ຄົນເຮົາເນາະ ມັນໃຜບໍ່ມີເຮົາກໍ ໂອ້ ປັບມັນຂາດກໍຂາດໄດ້ຊະນາ. ແມ່ນ ແມ່ນ ເຂົ້າໃຈ ບໍ່ມີ ໄດ້ເງິນຄືກັນ. ແມ່ນ 1000 ກີບຍັງບໍ່ມີຊະນາງ 1000 ກີບນີ້ກໍບໍ່ມີເລີຍໃດ໋ ບັດບໍ່ມີຫັ້ນນະ ຊະນາງ. ໂດຍ ໂດຍ ບໍ່ມີໃດ໋ ໂດຍ. ຂ້ອຍກໍເຂົ້າໃຈຢູ່ ຕົວນີ້ຫັ້ນ ໃຜບໍ່ຖືກແລ້ວເວົ້າໄດ້ ໃຜບໍ່ຖືກນະ. ແຕ່ຄົນອື່ນເຂົາບໍ່ຖືກແບບນີ້ ເຂົາກໍເວົ້າໄດ້. ແມ່ນ ເວົ້າໄດ້. ເຮົາຜູ້ຖືກນີ້ບໍ່ຈັກແນວຊິເວົ້າ. ແມ່ນ ຄືເຈົ້ານີ້ກໍຜ່ານມາແລ້ວເນາະ ເວົ້າງ່າຍ ຄືເຈົ້າ ໂດຍ ຄືຊິຮູ້ຈັກຄືໃຈຂ້ອຍເນາະ ໂດຍ ເວົ້າແລ້ວກໍຄືຊິຜ່ານມາແບບປະສົບການຫັ້ນນະ ຊະນາງ. ແມ່ນ ຄືຊິເຂົ້າໃຈເຈົ້າກໍເລື່ອງແບບນີ້ຫັ້ນນະ. ໂດຍ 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 ເພາະວ່າຂ້ອຍກໍຊິຄວາມຄິດແບບເຈົ້າຫັ້ນແຫຼະ ສົມມຸດວ່າເຮົາບໍ່ມີ ຈັກຊິໄປຫາໃຜເນາະ. ຫາໃຜຊະນາງເອີຍ. ເພາະວ່າເຮົາໄປຫາໝູ່ເຮົາກໍບໍ່ກ້າ ເພາະວ່າເຮົາບໍ່ມີ. ບໍ່ກ້າແລ້ວຊະນາງ. ແມ່ນ ເຮົາບໍ່ມີເດ້ ຊະເຮົາຊິໄປຫາຜູ້ໃດ ຄິດວ່າ ຄືຊິເຮົາໄປ. ແມ່ນ ແມ່ນ. ນັ້ນແຫຼະ ຂ້ອຍບໍ່ຈະ ຂ້ອຍໄປໃສນະ ຍ້ອນຕົວເອງມີເລີຍ ໄປຫາໝູ່ ບັດໝູ່ຄືມາຫຼິ້ນມາຫຍັງກໍຄືໄປແກ້ໝູ່ນະ ຊະນາງ. ໂດຍ ເຮົານະຄິດອັນນັ້ນເຮົານະ. ໂດຍ. ເອີ ເຮົາຈະບໍ່ຢາກໄປຫາໝູ່ຫາເພື່ອນນະ ແຕ່ວ່າໝູ່ ໂອ້ຍ ໝໍນີ້ພັດ ຢູ່ແຕ່ເຮືອນບໍ? ເຮົາບໍ່ໄດ້ໄປໃສ ເຮົາຢູ່ເຮືອນເຮົາ. ໄປຫາຫຼິ້ນພັດ ໄປຢູ່ ເປັນເດັກນ້ອຍກໍໄປກໍມາ. ໂດຍ ໄປກໍໄປຫຼິ້ນແບບນັ້ນກໍບໍ່ໄດ້ອີກ ຍັງເຈົ້າຂອງເພິ່ນຊິວ່າໃຫ້ອີກ ເຈົ້າຂອງເຮືອນເຂົາ ໂອ້ຍ ມັນພັດ ມາເອົາລູກມາກິນເຂົ້າກິນນ້ຳເນາະ. ແມ່ນ ບັດວ່າເດັກນ້ອຍເຂົາເຫັນເຂົາບັດຢາກໄດ໋ ເຂົາຢາກບາດນີ້. ໂດຍ ໂດຍ. ເຂົາບໍ່ຢາກບາດນີ້ ຄືແບບນີ້ເລີຍນີ້. ແມ່ນ ແມ່ນຄວາມເຈົ້າອ້າຍ ຄືແບບນີ້ເລີຍນີ້. ຂະໜົມເດັກນ້ອຍມັນມັກຢູ່ແລ້ວ. ເອີ ຂະໜົມ ໂອ້ ເພິ່ນກິນຂະໜົມຫວນເຊີ ເອີຍ ມັກແຮງແທ້ໄດ໋ຂະໜົມ. ແຊບບໍ່? ແຊບບໍ່? ນົມກໍເບິດ ຂະໜົມກໍເບິດບາດນີ້ ກິນເບິດ. ອາຍແລ້ວ ແລ້ວ. ເຮີ້ຍ ຍັງດີແຕ່ມີບ່ອນຢູ່ເນາະອ້າຍ. ໂດຍ. ຄັນແບບບໍ່ມີບ່ອນຢູ່ນີ້ ເຈົ້ານີ້ແຮ່ງຊິກວ່ານີ້. ແຮ່ງກວ່ານີ້ເລີຍສາວນາງນີ້. ແມ່ນ. ບໍ່ຈັກນີ້ຊິນັ້ນເລີຍ ນີ້ຍັງມີບ່ອນຢູ່ແດ່ຫວາ. ໂດຍ ໂດຍ ຍັງ ມີບ່ອນຢູ່ນີ້. ໂອ້ ຍັງມີ ເພາະວ່າພາລູກຢູ່ເນາະ. ໂດຍ ນັ້ນແຫຼະ. ຄັນບໍ່ມີຄືຕອນນັ້ນເນາະ. ໂອ້ ມີຄືຕອນນັ້ນ ຈັກເຮັດແນວໃດຈັ່ງວ່າ ຄືຕອນນັ້ນນະ ລຳບາກອີ່ຫຼີ. ແຮ່ງ ໂອ້ ສຸດໆເລີຍນະ. ສຸດເລີຍແຫຼະ ບໍ່ຈັກແນວຈັ່ງວ່າ. ອັນນີ້ອັນອົກແຕ່ເງິນໃຊ້ເນາະ ແບບກັບເຂົ້າກິນນີ້ແຫຼະ. ກັບເຂົ້າກິນນີ້ແຫຼະ ເປັນຈຸດແຮງ. ຈຸດແຮງເລີຍຊິ ບໍ່ມີເຂົ້າສູ່ລູກກິນ ກໍຈັກຊິຢູ່ແນວໃດ ໄປແນວໃດ. ອຸກແລ້ວຈັ່ງວ່າ ເບິດເລີຍເດ້ນີ້ ຄືແບບນີ້ເດ້ນີ້. ເດັກນ້ອຍເຂົາບໍ່ຈັກເດ້ນີ້ວ່າມີບໍ່ມີເນາະ. ໂອ້ຍ ເຂົາຊິຮູ້ຊິເມື່ອຍຫຍັງເນາະ ຄືແບບນີ້ນະ. ແມ່ນ ແມ່ນ ຄືອີ່ຫຼ້າກໍໃຫຍ່ຊ່ຳນັ້ນ ຍັງບໍ່ຮູ້ວ່າມີບໍ່ມີໄດ໋ຫະ. ບໍ່ຈັກ ມີແຕ່ຂ້ອຍຢາກໄດ້ ຂ້ອຍຢາກກິນຢ່າງດຽວໄດ໋ຫະ. ກິນຢ່າງດຽວ. ຊ່ຳນີ້ແຫຼະ ອັນລູກຫຼ້າຂ້ອຍປີນັ້ນກໍໄດ້ ຂ້ອຍປະກັນຫະ ຊ່ຳນີ້ແຫຼະ. ຂ້ອຍກໍນ້ຳຕາຕົກ ຂ້ອຍເມື່ອຍຕົກແຫຼະ. ແມ່ນແຫຼະ. ຂ້ອຍເມື່ອຍແລ້ວ ຄູ່ມື້ນີ້ກໍສາທຸ. ເຈົ້າກໍແບບວ່າ ຂໍອະນຸຍາດຖາມເຈົ້າ ເຈົ້າກໍຍັງບໍ່ໄດ້ຄິດຢາກໄດ້ຜົວບໍ່ ເວົ້າພື້ນ ຄືວ່າເຈົ້າກໍສູ້ສົມຄວນ ເຮົາເບິ່ງນີ້ໄດ໋. ຈັກຊິຄິດໄປຫຍັງ. ຍັງວ່າຄິດວ່າຢາກໄດ້ຜົວນະ. ຍັງບໍ່ຄິດຢາກໄດ້ຕອນນີ້ຫັ້ນ ແບບມັນ ເຮົາມີຄວາມສຸກແບບຢູ່ກັບລູກກັບເຕົ້ານະ ແບບ ຄັນຊິໄປເອົາຜົວໃໝ່ມັນກໍເນາະ ເຮົາກໍມີລູກ. ໂດຍ. ກໍເຮົາກໍຢ້ານແບບບໍ່ເຂົ້າກັນກັບລູກຫັ້ນແຫຼະ. ແມ່ນແຫຼະ ຢ້ານບໍ່ຖືກໃຈເນາະ ວ່າແລ້ວ. ແມ່ນ ແມ່ນ ມັນກໍນ້ອຍນັກ ຜູ້ຈັ່ງຊິຖືກກັນຫັ້ນນະ. ແມ່ນໆໆ. ຢູ່ແບບຊິ ເຈັບ ເຈັບ ເບິດ ເບິດບໍ່ ເບິດ ເບິດແລ້ວ ເບິດວ່າ ເບິດແລ້ວ ເບິດແລ້ວ ແລ້ວກິນໝີ່ເດີບາດນີ້ເດີ. ເບິດແລ້ວວ່າ ຂົ້ວໝີ່ແລ້ວກິນບາດນີ້ນະ. ຂົ້ວໝີ່ກິນແລ້ວ ປາກະປ໋ອງແດ່ ສອງປ໋ອງຢູ່ພື້ນ. ຂົ້ວໝີ່ກັບໄຂ່ແລ້ວບາດນີ້ ເບິດແລ້ວ. ເອີ ເບິດແລ້ວ ອ້າວ ເບິດແລ້ວ ມາຂໍ ເບິດແລ້ວ ເພິ່ນມາຂໍ ພໍ່ແມ່ພີ່ນ້ອງມາຂໍນຳຊາວນາງ ເບິດແລ້ວ. ເອົາ ເອົາຖົງເປົ່າມາສົ່ງຊາວນາງ. ເບິດແລ້ວ ເບິດແລ້ວ ເພິ່ນວ່າເອົາຖົງເປົ່າມາສົ່ງຊາວນາງ. ມັກເດີຂະໜົມກິນ. ມີຄວາມສຸກ ແນວໃດກໍສູ້ໆເດີ ລູກເດີ. ໂດຍ ໂດຍ ໂດຍ. ອັນວ່ານັ້ນ ເຮົາກໍໃຫ້ກຳລັງໃຈໃຫ້ເຈົ້າ. ເຮັດຫຍັງອັນນີ້ ເຮັດຫຍັງເອີຍ ໄປເມືອປະ. ແນວໃດກໍໃຫ້ກຳລັງໃຈເນາະ ຄົນເຮົາ. ໂດຍ ໂດຍ ສູ້ໆໄປ ຈັກໜ້ອຍມາ ໂດຍ ຮັດຊິຜ່ານໄປ. ໂດຍ ໂດຍ ຜ່ານ ຈະທຸແລ້ວຈະຜ່ານໄປ. ມັນຕ້ອງຜ່ານ ໃຫ້ຄິດວ່າ ເອີ ມັນຕ້ອງຜ່ານ ໃຫ້ເຈົ້າຄິດໄວ້ຊີ້ໂລດ. ໂດຍ ໂດຍ. ຄືຂ້ອຍແຕ່ກີ້ ຂ້ອຍກໍບໍ່ຄິດບໍ່ຝັນດອກວ່າ ໂດຍ ຊິມີຊ່ຳມື້ນີ້ຫັ້ນນະ. ໂດຍ ໂດຍ. ເຮົາກໍຍັງຈະທຸ ຍັງວ່າເພິ່ນຊ່ອຍເຮົາມາ ພໍໄດ້ ໂດຍ ມືນຕາອ້າປາກໄດ້. ໂດຍ ໂດຍ ຄືວ່າຢູ່ນຳມືເຮົາເນາະ ຊາວນາງ. ໂດຍ. ກັບລາຍມືເຮົານີ້ແຫຼະ. ໂດຍ ເຈົ້າກໍຕ້ອງຜ່ານຈັກມື້ໜຶ່ງ. ເອົ້າ ສູ້ໆເດີ ເມືອແລ້ວເດີ ຊັ້ນເດີ. ໂດຍ ໂດຍ ຂອບໃຈຫຼາຍເດີ. ໂດຍ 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 ເນາະ ພໍ່ແມ່ພີ່ນ້ອງ ອ້າຍທູລາວກໍຢູ່ຊີວິດລ້ຽງລູກລຳພັງ ພໍ່ແມ່ພີ່ນ້ອງ ເປັນພໍ່ລ້ຽງດ່ຽວ. ຊາວນາງກໍມາຖາມແບບປາຍສາເຫດ ລາວກໍບໍ່ຢາກເວົ້າຫຼາຍ ລາວກໍເວົ້າບໍ່ໄດ້ນີ້ແຫຼະ ພໍ່ແມ່ພີ່ນ້ອງ. ຈັກຊິວ່າໃດ ຄວາມຮູ້ສຶກຂອງຄົນເຮົາ ຊາວນາງກໍເຂົ້າໃຈດີ ເພາະວ່າມັນບໍ່ຢາກເວົ້າຫຼາຍ ເວົ້າຫຼາຍມັນກໍຊິຫຼາຍກວ່ານີ້ ລາວວ່າ ເພາະວ່າເມຍລາວບໍ່ເອົາລາວແລ້ວບາດນີ້ຫະ. ຊາວນາງຖາມລາວຄັກແລ້ວ ເມຍບໍ່ຄືນຫາລາວແລ້ວ ດຽວນີ້ລາວຫັ້ນກໍຢູ່ກັບລູກກັບເຕົ້າແບບຊີ້ແຫຼະ ຫາແບບປູກຜັກ ປູກໝາກຖອກ ໝາກຖົ່ວ ໝາກຕອກ ໝາກແຕງ ພໍໄດ້ຂາຍແດ່ກິນນຳ ພໍໄດ້ລ້ຽງລູກແຕ່ລະມື້ ເຂົ້ານ້ຳລາວກໍບໍ່ມີກິນ ພໍ່ແມ່ພີ່ນ້ອງ ແບບເຂົ້າລາວກໍຂາດ. ມື້ນັ້ນລາວວ່າຍັງດີແຕ່ບ່າວສຽງໄດ້ຊື້ເຂົ້າມາໃຫ້ ຊັ້ນລະບໍ່ຈັກທາງຊິໄປຫາ. ໂອ້ຍ ກໍໜ້າສົງສານນ້ອງເພິ່ນສອງຄົນ ພໍ່ແມ່ພີ່ນ້ອງ ນ້ອງນ້ອຍເພິ່ນ ໂອ້ຍ ໜ້າສົງສານແຮງ ຢູ່ມັນກໍເດັກນ້ອຍຊ່ຳນີ້ ເຂົາກໍບໍ່ຮູ້ວ່າພໍ່ມີຫຼືບໍ່ມີ ເຂົາກໍຊິບໍ່ຈັກ ພໍ່ແມ່ພີ່ນ້ອງ. ຊາວນາງກໍຈັກແນວຊິເວົ້າເນາະ ກໍໜ້າສົງສານລາວຢູ່. ອ້າຍທູລາວກໍຈັກແນວຊິວ່າເນາະ ເມຍໜີປະແບບຢູ່ລ້ຽງລູກ ເປັນພໍ່ລ້ຽງດ່ຽວ ພໍ່ແມ່ພີ່ນ້ອງ. ອ້າວ ຊັ້ນຊາວນາງກໍຂໍຂອບມົກຂອບໃຈທາງປ້ານ້ອຍ ແລະ ດຣາມາ ແລະ ກັບເອື້ອຍຢູ່ທາງຕ່າງປະເທດພຸ້ນແຫຼະ ທີ່ຝາກເງິນໄວ້ນຳນ້ອງນຳນຸ່ງນຳລູກນຳເຕົ້າ ໃຫ້ລູກໃຫ້ເຕົ້າໄດ້ເປັນສະພານບຸນ. ໃນມື້ນີ້ກໍຊື້ໄຂ່ ແລ້ວກໍເອົາເງິນໄປໃຫ້ລາວ 50 ພັນ ມີໄຂ່ ມີປາກະປ໋ອງ ມີນ້ຳໝອກນ້ຳມັນ ໝາກເຜັດແປ້ງນົວ ພໍ່ແມ່ພີ່ນ້ອງ. ເອົ້າ ຊາວນາງກໍຂໍຂອບມົກຂອບໃຈເດີ ທາງດຣາມາ ແລ້ວກໍປ້ານ້ອຍ ແລ້ວກໍທາງເອື້ອຍ ຢູ່ທາງຕ່າງປະເທດພຸ້ນແຫຼະ ຈະຝາກມາໃຫ້ ລູກໃຫ້ເຕົ້າເປັນສະພານບຸນໃນມື້ນີ້ ກໍຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ໃຫ້ສຸຂະພາບຮ່າງກາຍແຂງແຮງ ຝາກມາຊ່ຳນີ້ກໍຂໍໃຫ້ຄືນຫາຊຸມເຈົ້າ 100 ເທົ່າ 1000 ເທົ່າພຸ້ນເດີ ຄິດສິ່ງໃດໃຫ້ໄດ້ສິ່ງນັ້ນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ ການງານການເງິນກໍຂໍໃຫ້ຈະເລີນຮຸ່ງເຮືອງຕໍ່ໄປ ສາທຸ. ເອົາ ສຳລັບຄລິບນີ້ເນາະ ກະມາຖ່າຍອັນອ້າຍທູລາວ ແບບໃຜແບບວ່າຢາກຊ່ອຍລາວ ແບບເລື່ອງເຂົ້າເລື່ອງນ້ຳ ພໍ່ແມ່ພີ່ນ້ອງ ຊ່ອຍພໍໄດ້ບັນເທົາ ເພາະວ່າລາວໄປເຮັດງານເຮັດຫຍັງບໍ່ໄດ້ ລາວຄາລູກລາວ ລູກກໍບໍ່ມີບ່ອນປະ ລາວກໍຍາກນຳ ບໍ່ມີເຂົ້າມີນ້ຳກິນ ພໍ່ແມ່ພີ່ນ້ອງ ແບບແມ່ໃຫຍ່ໃຈດີ ຜູ້ໃຫຍ່ໃຈດີຢູ່ໃນປະເທດ ຫຼືວ່າຕ່າງປະເທດ ແບບວ່າຢາກຊ່ອຍທາງອ້າຍລາວ ກະທັກມາຫາສາວນາງໄດ້ ສາວນາງຊິເອົາເບີໂທຂຶ້ນໄວ້ໃນໜ້າຈໍໂທລະສັບ ໜ້າຈໍອັນໜ້າຄລິບ ພໍ່ແມ່ພີ່ນ້ອງ. ເອົ້າ ສາວນາງກໍເວົ້າຜິດຢູ່ຕະຫຼອດ ຊິເອົາຂຶ້ນໄວ້ໜ້າຄລິບເບີໂທຂອງສາວນາງ ແລ້ວກັບພ້ອມດ້ວຍກັບເຟສພ້ອມ ພໍ່ແມ່ພີ່ນ້ອງ. ໃຜແບບຢາກຊ່ອຍລາວ ຫຼືວ່ານັ້ນ ທັກມາຫາສາວນາງ ອັດສຽງມາທາງສາວນາງໄດ້ ພໍ່ແມ່ພີ່ນ້ອງ ເປັນຄລິບສຽງເອົາ ເພາະວ່າສາວນາງອ່ານໜັງສືບໍ່ອອກ ສາວນາງໂຕໄທໂຕລາວ ສາວນາງກໍອ່ານບໍ່ອອກ ອັດເປັນຄລິບສຽງກໍໄດ້ ພໍ່ແມ່ພີ່ນ້ອງ ມາຫາສາວນາງ ສາວນາງຍິນດີຊິເປັນສະພານບຸນ. ຜູ້ໃດແບບວ່າໃຈບຸນໃຈສຸນທານເນາະ ຢາກຊ່ອຍອ້າຍທູລາວເລື່ອງຊື້ເຂົ້າຊື້ນ້ຳ ພໍ່ແມ່ພີ່ນ້ອງ ສາວນາງກໍຍິນດີຊິເປັນສະພານບຸນໃຫ້. ເອົ້າ ຊັ້ນສຳລັບຄລິບນີ້ ສາວນາງກໍຊິຝາກພໍ່ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າໃນປະເທດ ຫຼືຕ່າງປະເທດ ທີ່ເຂົ້າຮັບຊົມ ແລະຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກໍຊິຈົບໄວ້ຊ່ຳນີ້ ກໍຖ້າຕິດຕາມອີກຄລິບໜ້າວ່າສາວນາງໄປທາງໃດມາທາງໃດ ສາວນາງກໍຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງຄືເກົ່າ. ໂຕໃດສາວນາງເວົ້າຜິດ ສາວນາງຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງຊິລາໄປແລ້ວ ກາບສະບາຍດີ.